ນີ້ແລ້ວ ຄົນມັນເປັນຈັ່ງຊີ້ ຄັນຢູ່ນຳກອງແລນີ້ ມັນບໍ່ມີເງິນຈ້າງນີ້. ເພາະສະນັ້ນ ກອງພັນນາມອາກາດທີ 2 ຫຼື ປະຊາຊົນລາວຢູ່ວຽງຈັນ ເດີນຂະບວນສະໜັ່ນຟັ່ນເຟີ້ນ ຈົນວຽງຈັນສຸດຊິປິດ. ເວລາເຮົາເຮັດປະຕິວັດ ຄົນສະໜັບສະໜູນ ບັດສຸດທ້າຍຫາຍໄປປຶບ ເພາະຢູ່ນຳກອງແລມັນບໍ່ມີຫຍັງໃຫ້ກິນເດ້ ບໍ່ມີເງິນຈ້າງເດ້. ເພາະຄົນຢູ່ໄດ້ຍ້ອນກິເລດຕັນຫາເດ້. ແຕ່ວ່າຂ້າພະເຈົ້ານີ້ ກໍໃຫ້ຄົນນີ້ໄດ້ຊີມລົດໝົດຊະກ່ອນ. ຖ້າກອງແລນີ້ບໍ່ເຮັດປະຕິວັດ ໃຜຊິມາແກ້ໄຂ? ເມືອງລາວຈະເສຍເລີຍ. ແຕ່ກອງແລເຮັດປະຕິວັດຈັ່ງຊັ້ນ ສະໄໝກ່ອນນັ້ນຄືຝັງລະເບີດໄວ້ ໃຫ້ຄົນເຂົ້າໃຈ ປຸກປະຊາຊົນໄວ້. ຝັງລະເບີດທາງດ້ານຈິດໃຈ ຈິດຕະວິທະຍານີ້ໄວ້ ວ່າແນວທາງນີ້ມັນດີ ຖືກຕ້ອງຕາມຫຼັກສິນທຳ ຕາມສະພາບການສິ່ງແວດລ້ອມແລ້ວ. ພວກທ່ານຈະເຂົ້າໃຈດອກມື້ໜຶ່ງໃນອະນາຄົດ. ດຽວນີ້ພວກທ່ານບໍ່ມັກ ເພາະກອງແລບໍ່ມີເງິນ ບໍ່ມີຫຍັງ ບໍ່ມີຊັບສົມບັດເງິນທອງ ບໍ່ມີອາວຸດຍຸດທະພັນໃຫ້ພວກທ່ານ ແລະ ພວກທ່ານຍັງຫຼົງໄປນຳຝ່າຍຂວາຝ່າຍຊ້າຍ. ຈັກກະພັດພາຍນອກມັນມີເງິນໝົດ ເຄື່ອງກອງເງິນຄຳມາຕົວະພວກທ່ານ. ແຕ່ຂອງສິ່ງນີ້ເປັນຂອງຫຼອກລວງ ຂອງບໍ່ແນ່ນອນ. ສຸດທ້າຍພວກທ່ານຈະເຂົ້າໃຈດອກ. ເວລານັ້ນເຂົ້າໃຈແລ້ວ ພວກທ່ານຫຼາຍຄົນຈະຕາຍໄປ ເມື່ອຜູ້ແລະເຖົ້າເຂົ້າໃຈແລ້ວຕາຍ ເຂົາວ່າ ໃຫ້ເຂົາເຂົ້າໃຈໄປຊີມລົດໝົດຊະກ່ອນ. ຂວາກໍໄດ້ຊີມລົດ ຊ້າຍກໍໄດ້ຊີມລົດແລ້ວດຽວນີ້ ເຫັນບໍ່? ມາບັດນີ້ ແຕ່ກ່ອນມັນກໍ ໂອ້ ສະໜັບສະໜູນແກວເຕັມທີ່ ພວກລາວແກວ ເອົາເຕັມທີ່ ຂີ້ກໍບໍ່ເໝັນແຫຼະ. ມາບັດນີ້ອາດຈະແມ່ນມັນເບື່ອກັນຍິ່ງກວ່າບັກຫຼ້າເບື່ອບັງເຂົ້າຫຼາມດຽວນີ້. ຖ້າລາວແກວເບື່ອແກວ ໂອ້ຍ ຈະແມ່ນເບື່ອກັນຄັກໆ. ຜູ້ໃດກໍຢາກຍຶດເມືອງລາວ ຢາກປາບແກວຍຶດເມືອງລາວ. ແຕ່ວ່າຍັງບໍ່ພໍເທື່ອ ຍັງບໍ່ເບື່ອຄັກເທື່ອ. ເປັນຈັ່ງຊັ້ນ. ເພາະສະນັ້ນ ຖ້າບໍ່ຮູ້ ບໍ່ປະຕິບັດ ບໍ່ຢູ່ນຳເຂົາແລ້ວບໍ່ຮູ້ຈັກດອກ. ໃຫ້ເຂົາເຂົ້າໃຈເອງ. ດຽວນີ້ຄຶດຫາກອງແລແລ້ວເດ ເຫັນບໍ່? ເຮົາເປັນກາງແລ້ວແມ່ນດີທີ່ສຸດ. ຂ້າພະເຈົ້າໄດ້ອະທິບາຍ ຖຽງກັບພວກໜູຮັກນີ້ ເວົ້າຕັ້ງແຕ່ກີ້ ຢູ່ທົ່ງໄຫຫີນນີ້ ນ້ອຍຊິເວົ້າໃຫ້ຟັງ. Audio Jungle. Audio Jungle.